ໃນປັດຈຸບັນ ມິດສາຊີບຖືວ່າມີຄວາມເຫີມເກີມສຸດໆ ໃນການປອມແປງເພຈຂອງທະນາຄານແຫ່ງ ສປປ ລາວ ໃນການເຄື່ອນໄຫວສໍ້ໂກງປະຊາຊົນຜ່ານສື່ອອນລາຍ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງມິດສາຊີບໄດ້ປອມແປງເພຈຂອງທະນາຄານແຫ່ງ ສປປ ລາວ ແລະ ກໍມີການໃຊ້ໂລໂກ້ຂອງທະນາຄານແຫ່ງ ສປປ ລາວ ໃນການເຄື່ອນໄຫວສໍ້ໂກງປະຊາຊົນຜ່ານສື່ອອນລາຍ. ເຊິ່ງໃນປັດຈຸບັນຫຼາຍແຟນເພຈທີ່ໄດ້ຊ່ວຍກັນລະດົມໃນການແຊ ແລະ ກໍເຕືອນປະຊາຊົນບໍ່ໃຫ້ຫຼົງເຊື່ອກັບມິດສາຊີບທີ່ມີການປອມແປງເພຈທີ່ບໍ່ໜ້າຈະມີການປອມແປງເນາະ, ເຊິ່ງວ່າເພຈຈິງຂອງທະນາຄານແຫ່ງ ສປປ ລາວ ກໍຄືທະນາຄານແຫ່ງ ສປປ ລາວ ແລະ ກໍຂີດຕໍ່ Bank of the Lao PDR ເນາະ, ອັນນີ້ກໍຄືເພຈຈິງ ເຊິ່ງວ່າມີຜູ້ຕິດຕາມຢູ່ທີ່ 25,000 ຄົນ. ອັນນີ້ສຳລັບເພຈຈິງເນາະ. ບັດນີ້ສຳລັບເພຈທີ່ເປັນຂອງມິດສາຊີບທີ່ກຳລັງເຄື່ອນໄຫວສໍ້ໂກງປະຊາຊົນໃນປັດຈຸບັນແມ່ນເນາະ ກໍຄືບໍລິການດູແລລູກຄ້າທະນາຄານແຫ່ງຊາດ. ອັນນີ້ຄືແຟນເພຈຂອງມິດສາຊີບທີ່ໃຊ້ໂລໂກ້ຂອງທະນາຄານແຫ່ງ ສປປ ລາວ ໃນການໄປຕັ້ງເພຈໃໝ່ເນາະ. ເພຈນີ້ສ້າງຕັ້ງຂຶ້ນເມື່ອວັນທີ 21 ກໍລະກົດ ປີ 2019 ກໍຖືວ່າສ້າງມານານສົມຄວນ ແລະ ກໍໄດ້ມີການປ່ຽນຊື່ໃໝ່ມາເປັນບໍລິການລູກຄ້າທະນາຄານແຫ່ງຊາດລາວ ໃນວັນທີ 29 ເມສາ ປີ 2025 ນີ້ ເຊິ່ງວ່າຫາກໍປ່ຽນໄດ້ບໍ່ດົນເນາະ. ປັດຈຸບັນມີຜູ້ຕິດຕາມຢູ່ທີ່ 11,000 ຄົນເນາະ, ຂໍອະໄພ ມີຜູ້ກົດໄລ້ເນາະ 11,000 ຄົນ ແລະ ກໍມີຜູ້ຕິດຕາມ 12,000 ຄົນ. ເຊິ່ງວ່າແຟນເພຈກໍເປີດມາດົນສົມຄວນ ຕັ້ງແຕ່ປີ 2019 ເຊິ່ງວ່າມີການເຄື່ອນໄຫວກ່ຽວກັບວຽກງານຂອງທະນາຄານກາງຢູ່ແລ້ວ ກໍຄືໄປກັອບປີ້ຈາກທະນາຄານກາງຫັ້ນແຫຼະ ມາລົງໃນແຟນເພຈຂອງຕົນເອງ ຕີນຽນວ່າເປັນແຟນເພຈຂອງທະນາຄານແຫ່ງ ສປປ ລາວ ເນາະ, ເຊິ່ງວ່າຫຼາຍຄົນກໍຫຼົງເຊື່ອໄປແລ້ວ. ໂພສລ່າສຸດທີ່ມີການໂພສລົງ ກໍຄືມີເຈດຕະນາຊັດເຈນເນາະ, ກໍຄືການເຊີນຊວນຜູ້ຄົນທີ່ຖືກແກ້ງຄໍເຊັນເຕີຫຼອກ ໃຫ້ຕິດຕໍ່ແຟນເພຈເພື່ອທີ່ຈະຂໍຮັບເງິນຄືນເນາະ. ກໍຄືແນ່ນອນແຫຼະ ຫຼາຍຄົນເຫັນກໍມີຄວາມຫວັງຂຶ້ນມາ ກໍຢາກໃຊ້ບໍລິການ ກໍຢາກຈະທັກໄປ, ເຊື່ອວ່າມີຫຼາຍຄົນທັກໄປແລ້ວໃນປັດຈຸບັນເນາະ, ເຊິ່ງວ່າສ່ວນໃຫຍ່ກໍຈະເປັນເຫຍື່ອແກ້ງຄໍເຊັນເຕີທີ່ວ່າເຄີຍເກີດຂຶ້ນໃນຊ່ວງອະດີດທີ່ຜ່ານມາ. ເນື້ອໃນຂອງໂພສສັ້ນໆເນາະ ມີການພິມຜິດອີກເນາະ, ກໍຄືປັດຈຸບັນທາງທະນາຄານແຫ່ງຊາດໄດ້ສາມາດເອົາເງິນຈຳນວນທີ່ປະຊາຊົນຖືກລວງລ່ວງກັບຄືນມາໄດ້ແລ້ວ, ກະລຸນາຕິດຕໍ່ພວກເຮົາ ຂໍຮັບເງິນຄືນຈາກການຖືກລວງລ່ວງ ຖ້າຫາກທ່ານເຄີຍຖືກລວງລ່ວງເນາະ. ອັນນີ້ສະແດງວ່າບໍ່ແມ່ນຄົນລາວລະ ໜ້າຈະແມ່ນຄົນຕ່າງປະເທດ ເພາະວ່າແທນທີ່ຈະພິມວ່າຖືກຫຼອກລວງເນາະ ແຕ່ວ່າເຂົາພິມວ່າຖືກລວງລ່ວງ ສະແດງວ່າມີການແປມາຈາກ Google ແປ ຫຼືວ່າອາດຈະມີການສະກົດຜິດເອງເນາະ, ກໍຄືໜ້າຈະບໍ່ແມ່ນຄົນລາວ ເພາະວ່າຄັນຄົນລາວນີ້ ສ່ຳນີ້ໜ້າຈະສະກົດຖືກຢູ່ແລ້ວເນາະ. ຄືໂພສນີ້ມີການຍິງແອັດຜ່ານ Facebook ໃນວັນທີ 2 ພຶດສະພາ ປີ 2025 ແລະກະແອັດກຳລັງຣັນຢູ່ໃນປັດຈຸບັນ ຢູ່ໃນ Facebook Feed ແລະກະ Instagram ແລະກະມີ Facebook Messenger ມີ Audience Network ເນາະ, Audience Network ທີ່ວ່າກຳລັງຣັນຢູ່ໃນປັດຈຸບັນ, ເຊິ່ງວ່າມັນບໍ່ແມ່ນການໂພສທຳມະດາ ແຕ່ມີການຍິງແອັດອອກໄປເນາະ, ເຊິ່ງວ່າໄດ້ຍິງໃນວັນທີ 2 ພຶດສະພາ ປີ 2025 ກໍຄືບໍ່ພໍເທົ່າໃດວັນກ່ອນໜ້ານີ້ທີ່ມີການຍິງແອັດ, ເຊິ່ງວ່າໃນປັດຈຸບັນແອັດກຳລັງຣັນຢູ່, ເຊິ່ງຈະມີຜູ້ຄົນອີກຈຳນວນມະຫາສານທີ່ຈະເຫັນໂພສໂຕນີ້ເນາະ, ເຊິ່ງວ່າຈະມີຫຼາຍຄົນອີກຕົກເປັນເຫຍື່ອ. ສະນັ້ນຫຼາຍແຟນເພຈກໍເລີຍວ່າຊ່ວຍກັນແຈ້ງເຕືອນກ່ອນທີ່ຜູ້ຄົນຈະຕົກເປັນເຫຍື່ອເພີ່ມຂຶ້ນເນາະ, ເຊິ່ງວ່າເລກ Library ID ເນາະ ເພື່ອວ່າທາງຕຳຫຼວດໄຊເບີຕ້ອງການເນາະ, ເລກ Library ID ກໍຄື 664304046762985 ເນາະ, ອັນນີ້ກໍຄືເລກ ID. ດຽວອ່ານຄືນບາດໜຶ່ງ ກໍຄື 664304046762985 ເນາະ, ອັນນີ້ກໍຄືເລກ ID ຂອງການຍິງແອັດເນາະ. ສຳລັບຕຳຫຼວດໄຊເບີເຂົາເຈົ້າໜ້າຈະຮູ້ໂຕນີ້ເນາະ, ຖ້າວ່າເຂົາຈະຕາມແທ້ໆເນາະ, ໃຊ້ເລກ ID ໃນການຍິງແອັດໂຕນີ້ເນາະ. ເລື່ອງນີ້ຕາມບໍ່ຍາກ, ເບິ່ງຈາກບັນຊີທະນາຄານ ຫຼືວ່າບັດສາກົນ, ບໍ່ວ່າຈະເປັນ Mastercard ບັດເຄຣດິດ ບັດວີຊາເນາະ ໃນການເຊື່ອມຕໍ່ທີ່ວ່າມີການຊຳລະໃນສື່ອອນລາຍ ຫຼືວ່າການຊຳລະລະດັບສາກົນ ຫຼືວ່າເວັບໄຊຕ່າງໆ ກໍຕ້ອງເປັນພວກ Mastercard ທີ່ວ່າຄົນລາວໃຊ້ຫຼາຍ ແລ້ວກໍບັດວີຊາເນາະ ທີ່ວ່າຄົນລາວເຮົາໃຊ້ຫຼາຍໃນການທີ່ຈະຜູກກັບບັນຊີຂອງ Facebook ໃນການໄປຍິງແອັດເນາະ, ເຊິ່ງວ່າສືບຫາໂຕບໍ່ໄດ້ຍາກປານໃດ. ຖ້າວ່າເປັນບັນຊີຢູ່ໃນລາວເນາະ ບໍ່ຍາກປານໃດເນາະ, ສືບຫາໂຕໄດ້ງ່າຍ ເພາະວ່າມັນຈະມີການຕັດຜ່ານ Facebook ຢູ່ແລ້ວເນາະ, Facebook ຈະຕັດເງິນຈາກບັນຊີ ເຊິ່ງວ່າທະນາຄານກໍຈະຮູ້ຂໍ້ມູນໂຕນີ້ເປັນຢ່າງດີເນາະ. ຖ້າວ່າຈະສືບຫາໂຕເຈົ້າຂອງແຟນເພຈ ກໍສືບຈາກບັນຊີທະນາຄານນີ້ກໍຈະເປັນເລື່ອງທີ່ງ່າຍທີ່ສຸດ. ເບິ່ງຈາກການອອກແບບໂພສເນາະ ໜ້າຈະບໍ່ແມ່ນຄົນລາວ, ໜ້າຈະເປັນຄົນຕ່າງປະເທດເນາະ ທີ່ເຂົ້າມາ ເພາະວ່າຂຽນຫຼອກລວງ ເປັນລວງໆ ລວງລວງເນາະ ເພາະວ່າມັນມີການສະກົດຜິດຫຼັກໄວຍາກອນຂອງລາວເນາະ. ອັນນີ້ໜ້າຈະເປັນຄົນຕ່າງປະເທດທີ່ວ່າມາເຄື່ອນໄຫວເນາະ ແຕ່ຈັ່ງໃດກໍຕາມ ມັນໜ້າຈະມີຄົນລາວຮ່ວມຂະບວນການຢູ່ແລ້ວ ເພາະວ່າຄົນຕ່າງປະເທດນີ້ເຂົາເຈົ້າກໍໜ້າຈະບໍ່ຮູ້ດີສ່ຳກັບຄົນລາວທີ່ວ່າຢູ່ໃນປະເທດລາວເນາະ. ຖ້າວ່າເຮົາບໍ່ເຕືອນກັນໄວໆເນາະ ຈະມີຄົນຕົກເປັນເຫຍື່ອຫຼາຍເນາະ ເພາະວ່າແອັດມັນກຳລັງແລ່ນໃນປັດຈຸບັນ ເຊິ່ງວ່າຕອນຍິງແອັດແລກໆນີ້ມັນຈະບໍ່ແລ່ນດີປານໃດ ແຕ່ວ່າມັນຈະໄປແລ່ນດີໃນຊ່ວງທ້າຍໆ. ເຮົາເອງກໍບໍ່ຮູ້ວ່າເຂົາຍິງຈັກມື້ເນາະ ຍິງແອັດໂຄສະນາທາງເຟສບຸກນີ້ ມັນຈະມີຄົນອີກຈຳນວນຫຼາຍທີ່ຈະເຂົ້າເຖິງເນາະ ທີ່ຈະເຫັນໂພສຕົວນັ້ນເນາະ ແລ້ວກໍຈະມີຄົນຕົກເປັນເຫຍື່ອອີກ. ມັນຈະເປັນການຊ້ຳເຕີມເຫຍື່ອແກ້ງຄໍເຊັນເຕີຊ້ຳຊ້ອນ ເພາະວ່າກ່ອນໜ້ານີ້ເຄີຍຖືກຫຼອກຈາກແກ້ງຄໍເຊັນເຕີ ຫວັງຈະມາເພິ່ງ ຄິດວ່າແມ່ນທະນາຄານກາງໃນການທີ່ຈະນຳເງິນມາໃຫ້ຕົນເອງ ກໍອາດຈະມີການທັກໄປ ຫຼືວ່າອາດຈະມີການໂອ້ລົມກັບເຂົາເນາະ ແລ້ວກໍຈະເປັນການຫຼອກຊ້ຳຫຼອກຊ້ອນເນາະ ເຊິ່ງວ່າແກ້ງຄໍເຊັນເຕີແກ້ງເກົ່າຫັ້ນແຫຼະຈະກັບມາຫຼອກອີກເນາະ. ອັນນີ້ສຳລັບທ່ານໃດທີ່ວ່າບໍ່ຮູ້ທັນກໍຈະຕົກເປັນເຫຍື່ອ. ຕອນນີ້ມີຄົນລາວຈຳນວນຫຼາຍທີ່ຕົກເປັນເຫຍື່ອ ແລ້ວກະໄຮ້ວີ່ແວວໃນການທີ່ຈະໄດ້ເງິນຄືນເນາະ. ຄືວ່າແຫຼະ ແຕ່ກີ້ແກ້ງຄໍເຊັນເຕີນີ້ບໍ່ເຄື່ອນໄຫວໃນລາວ ຈະມີເຄື່ອນໄຫວຢູ່ຕ່າງປະເທດ ອາດຈະເປັນປະເທດໄທ ຫຼື ປະເທດອື່ນໆ ແຕ່ວ່າໃນປັດຈຸບັນເນາະ ແກ້ງຄໍເຊັນເຕີທີ່ມັນແຕກຂະແໜງອອກຈາກສາມຫຼ່ຽມທອງຄຳ ດຽວນີ້ມັນມາຢູ່ຕາມຫົວເມືອງຕ່າງໆ ມັນກະເຄື່ອນໄຫວຫຼອກລວງປະຊາຊົນພາຍໃນປະເທດລາວ ບໍ່ວ່າຈະຮູບແບບໃດກໍຕາມເນາະ. ດຽວເຮົາຈະນຳສະເໜີໃນຂັ້ນຕອນຕໍ່ໄປວ່າຮູບແບບໃດແດ່ທີ່ວ່າເຮົາພົບເຫັນແກ້ງຄໍເຊັນເຕີເຄື່ອນໄຫວຕາມສື່ອອນລາຍຂອງລາວໃນປັດຈຸບັນເນາະ ຄືຄົນຕົກເປັນເຫຍື່ອນີ້ຫຼາຍແລ້ວໃນປັດຈຸບັນເນາະ. ບາງຄົນກະຫວຍຂູດ ບາງຄົນກະຊິງໂຊກ ບາງທີກະໂຊກລາບ ບາງທີກະກວດສອບສາລະພັດບັນຫາເນາະ ກະຄືຫຼາຍຄົນຕົກເປັນເຫຍື່ອ ແລ້ວກະໄຮ້ວີ່ແວວວ່າຈະໄດ້ຄືນ. ບາງທີໄປແຈ້ງຕຳຫຼວດກະມິດຈີ່ເນາະ ເພາະວ່າເຂົາເຈົ້າກະບໍ່ຮູ້ຊິນຳຢູ່ໃສຄືກັນເນາະ. ສິ່ງທີ່ເກີດຂຶ້ນ ຫາກວ່າເຮົາທັກແຊັດໄປໃນເພຈທີ່ວ່າເຂົາກຳລັງມີການໂຄສະນາ ແນ່ນອນລະ ເຂົາກະຕ້ອງ ເວົ້າງ່າຍໆ ກໍຄືຕ້ອງເສຍເງິນຢູ່ແລ້ວເນາະ. ມັນຕ້ອງມີຂັ້ນຕອນໃນການທີ່ຈະເຮັດໃຫ້ເຮົາເສຍເງິນຢູ່ແລ້ວ. ຖ້າວ່າເຮົາຫຼົງທັກເຂົ້າໄປໃນແຟນເພຈທີ່ວ່າເຂົາເຈົ້າກຳລັງພະຍາຍາມທີ່ຈະສໍ້ໂກງເຮົາໃນປັດຈຸບັນ, ແນ່ນອນອັນດັບໜຶ່ງເຂົາຕ້ອງໃຫ້ລົງທະບຽນຜູ້ເສຍຫາຍແບບມີຄ່າລົງທະບຽນ, ອາດຈະມີຄ່າທຳນຽມເລັກໆນ້ອຍໆແບບນີ້, ແຕ່ມັນຫຼາຍຄົນ ກະເຮັດໃຫ້ເຂົາໄດ້ຄ່າໃຊ້ຈ່າຍ ໄດ້ເງິນຈາກເຮົານີ້ຫຼາຍເນາະ. ແນ່ນອນຕ້ອງມີຄ່າໃຊ້ຈ່າຍຢູ່ແລ້ວ ເພາະວ່າເຂົາມີເຈດຕະນາທີ່ຈະມາສໍ້ໂກງເອົາເງິນເຮົາ. ການເອົາເງິນນີ້ບໍ່ມີດອກວ່າຊິໄປຈ່າຍກັນເຊິ່ງໜ້າ, ສ່ວນຫຼາຍກໍໂອນຜ່ານບັນຊີທະນາຄານເນາະ. ສະນັ້ນທຸກຄົນຕ້ອງມີສະຕິ, ຄືຄັນເຮົາທັກໄປນີ້ແລກໆ ແນ່ນອນລະ ເຂົາໃຫ້ລົງທະບຽນຢູ່ແລ້ວວ່າ ເຈົ້າເປັນຜູ້ເສຍຫາຍຕ້ອງລົງທະບຽນເທົ່ານັ້ນເທົ່ານີ້, ຖ້າວ່າເສຍເງິນຫຼາຍວ່າຊີ້ ເຈົ້າກໍຕ້ອງລົງທະບຽນຫຼາຍ, ອາດຈະເປັນລັກສະນະແບບນີ້. ອັນນີ້ເປັນການເດົາເນາະ. ແລະຕໍ່ມາກໍອາດຈະມີການຫຼອກລວງໃຫ້ແບບ ຖ້າວ່າເຈົ້າຕົກເປັນເຫຍື່ອແກ້ງຄໍເຊັນເຕີ ແລ້ວກໍຂໍກວດສອບບັນຊີຊັບສິນ ຫຼືວ່າເງິນໃນບັນຊີຫຍັງຕ່າງໆ ໃຫ້ໂອນໄປຫາເຂົາ ໃຫ້ເຂົາກວດສອບ, ຫຼັງຈາກນັ້ນເຂົາກໍຈະໂອນເງິນກັບ. ມັນເປັນຂັ້ນຕອນປົກກະຕິຂອງແກ້ງຄໍເຊັນເຕີຢູ່ແລ້ວ. ອັນນີ້ນີ້ຫຼາຍຄົນທັກໄປ ມັນຈະເຈີຢູ່ສອງກໍລະນີນີ້ຫຼັກໆຢູ່ແລ້ວ. ອັນທີໜຶ່ງກໍຄືລົງທະບຽນ, ອັນທີສອງກໍຄືອາດຈະມີການຫຼອກໃຫ້ໂອນເງິນ ຫຼືວ່າໂອນຊັບສິນເນາະ ໄປໃຫ້ເຂົາກວດສອບ. ຫຼັງຈາກນັ້ນເນາະ ກວດສອບແລ້ວເຂົາເຈົ້າຈະສົ່ງຄືນພ້ອມກັບເງິນທີ່ຖືກຫຼອກໄປກ່ອນໜ້ານີ້. ແຕ່ຄວາມຈິງມັນບໍ່ໄດ້ດອກ, ຖ້າວ່າໂອນໄປແລ້ວມັນກໍໄປເລີຍເນາະ. ອັນນີ້ກໍຄືຂັ້ນຕອນຂອງການຫຼອກລວງ. ສະນັ້ນທຸກຄົນຕ້ອງຮູ້ທັນເນາະ, ຕ້ອງຮູ້ທັນເຂົາເຈົ້າກ່ອນ ຈຶ່ງບໍ່ຕົກເປັນເຫຍື່ອຊ້ຳຊ້ອນ. ຖ້າທ່ານໃດທີ່ວ່າເຫັນໂພສດັ່ງກ່າວ ຈົ່ງຟ້າວເຕືອນຄົນໃນຄອບຄົວ, ໂດຍສະເພາະຄອບຄົວໃດທີ່ວ່າມີເຫຍື່ອແກ້ງຄໍເຊັນເຕີ ທີ່ເຄີຍເສຍເງິນໃຫ້ແກ້ງຄໍເຊັນເຕີກ່ອນໜ້ານີ້ ແລະຫວັງວ່າຈະໄດ້ເງິນຄືນ, ຢ່າຫວັງເນາະ, ໃຫ້ເລີກຫວັງໄປເລີຍ, ເພາະວ່າທີ່ຜ່ານມາຍັງບໍ່ມີໃຜໄດ້ເງິນຄືນຈາກແກ້ງຄໍເຊັນເຕີເນາະ. ບໍ່ມີໃຜມາຮັບຜິດຊອບໃຫ້ເຮົາເນາະ, ເຈົ້າໜ້າທີ່ຕຳຫຼວດເຂົາກໍບໍ່ໄດ້ຮັບຜິດຊອບ ເພາະວ່າມັນບໍ່ແມ່ນຄວາມຜິດຂອງເຂົາຢູ່ແລ້ວ, ທະນາຄານກໍບໍ່ແມ່ນຄວາມຜິດຂອງເຂົາຢູ່ແລ້ວ ເພາະວ່າເຮົາເປັນຄົນອອກຄຳສັ່ງໂອນໄປເອງເນາະ. ສະນັ້ນຢ່າຫວັງເນາະ, ມີແຕ່ຈົ່ງຕັ້ງສະຕິ ຢ່າເປັນເຫຍື່ອຊ້ຳຊ້ອນເນາະ, ຢ່າເປັນເຫຍື່ອຄັ້ງທີສອງຕໍ່ໄປ. ຕ້ອງເຕືອນກັນຄົນໃນຄອບຄົວ ໂດຍສະເພາະຜູ້ເຖົ້າຜູ້ແກ່ທີ່ມີບັນຊີທະນາຄານເນາະ, ຕ້ອງໄດ້ເຕືອນກັນແທ້ໆເນາະ. ແລະບັດນີ້ເນາະ ຂະບວນການແກ້ງຄໍເຊັນເຕີນີ້ ເມື່ອກ່ອນມັນກໍຈະມີແຕ່ຄົນຈີນຫຼັກໆ ທີ່ວ່າເຮັດໃນເຂດເສດຖະກິດພິເສດສາມຫຼ່ຽມທອງຄຳ ແມ່ນບໍ່? ຫຼາຍຄົນກໍຈະຮູ້ແບບນັ້ນ. ແຕ່ກີ້ມັນມີແຕ່ຢູ່ຫັ້ນແຫຼະ ສຳລັບໃນລາວເຮົາ, ແຕ່ວ່າຫຼັງໆມານີ້ມັນແຕກຂະແໜງໄປບ່ອນອື່ນເນາະ. ທຸກວັນນີ້ມີຄົນລາວເຂົ້າຮ່ວມຂະບວນການນີ້ຈຳນວນຫຼາຍ, ໂດຍສະເພາະພະນັກງານທີ່ເຂົ້າໄປເປັນຕອບແຊັດ, ເຂົ້າໄປເປັນຫົວໜ້າງານຕ່າງໆເນາະ. ເວລາໄປເຮັດວຽກແລ້ວມັນໄດ້ເງິນດີ, ອາດຈະເຮັດວຽກເກັ່ງເນາະ, ໄດ້ເລື່ອນເປັນຫົວໜ້າສາຍງານ ຫຼືວ່າຄວບຄຸມ, ອາດຈະໄປຮູ້ເທັກນິກວິທີການ, ຮູ້ການໃຊ້ເຄື່ອງມືສື່ສານຫຍັງຕ່າງໆ. ເຂົາເຮັດ ກໍອອກມາເຮັດເປັນຂອງຕົນເອງ. ໃນປັດຈຸບັນກໍອອກມາເຄື່ອນໄຫວສໍ້ໂກງຄົນລາວດ້ວຍກັນເອງ. ອັນນີ້ຫຼາຍເນາະ, ດຽວນີ້ຢູ່ວຽງຈັນເຮົານີ້ກໍຫຼາຍ. ບ່ອນໃດທີ່ມີຕຶກສູງໆນີ້ໄປກວດເບິ່ງກໍພໍໂລດແຫຼະ, ເພາະວ່າພະນັກງານເກົ່າເຮົານີ້ກໍໄປເປັນແກ້ງຄໍເຊັນເຕີຫຼາຍຄົນ. ຄືເຂົາບໍ່ໄດ້ເວົ້າວ່າໄປເປັນແກ້ງຄໍເຊັນເຕີ, ເຂົາເວົ້າວ່າໄປເປັນພະນັກງານຕອບແຊັດເນາະ, ໄປເປັນພະນັກງານຕອບແຊັດ, ແຕ່ຄວາມຈິງກໍຄືໄປເປັນແກ້ງຄໍເຊັນເຕີ. ການຕະຫຼາດກໍບໍ່ແມ່ນ, ຕອບແຊັດກໍບໍ່ແມ່ນ, ກໍຄືນີ້ແຫຼະ ຕັ້ງໃຈໄປຫຼອກລວງນີ້ແຫຼະ. ກໍຄືມັນມີເຊີເວີຂອງຄົນຈີນທີ່ວ່າເຂົາເຈົ້າມາເຮັດໃຫ້ເນາະ, ພວກອຸປະກອນສື່ສານຕ່າງໆ ທີ່ມັນເຊື່ອມເນັດເຊື່ອມຫຍັງ ທີ່ມັນເຂົ້າໂຊຊຽວຕ່າງໆນີ້ ຂອງຄົນຈີນເຂົາເຮັດໃຫ້ໝົດ. ຄົນລາວເຮົາໄປຫຍັງ ໄປຕອບແຊັດເຄື່ອນໄຫວສໍ້ໂກງ, ອາດຈະໄປຕີນຽນເປັນເຈົ້າໜ້າທີ່, ອາດຈະໄປສ້າງຮັກສ້າງແພງ, ອາດຈະໄປເຮັດທຸກວິທີທາງເພື່ອທີ່ຈະໄດ້ເງິນຈາກເຂົາເຈົ້າ, ກໍຄືສໍ້ໂກງ. ມັນບໍ່ແມ່ນພະນັກງານຕອບແຊັດເນາະ, ເພາະວ່າເຮົານີ້ແຫຼະ ແຊັດໄປຫາເຂົາ ບໍ່ແມ່ນເຂົາແຊັດມາເນາະ. ຄັນພະນັກງານຕອບແຊັດແທ້ ມັນຕ້ອງເປັນລັກສະນະແອດມິນເນາະ, ແອດມິນກໍຄືແຟນເພຈ ອາດຈະຂາຍເຄື່ອງຂາຍຂອງ ເຂົາແຊັດມາກໍມີໜ້າທີ່ຕອບໃຫ້ຂໍ້ມູນແບບນີ້ ອັນນັ້ນພະນັກງານຕອບແຊັດ. ແຕ່ວ່າອັນນີ້ເຮົາຕັ້ງໃຈແຊັດໄປຫາຜູ້ນັ້ນ ແຊັດໄປຫາຜູ້ນີ້ ເພື່ອທີ່ຈະຫຼອກຫຼໍ່ເອົາເງິນເຂົາເຈົ້າ, ອັນນີ້ບໍ່ແມ່ນພະນັກງານຕອບແຊັດເນາະ. ແກັງເຫຼົ່ານີ້ນີ້ມັນກະຈາຍຕາມຫົວເມືອງຕ່າງໆ, ແຕ່ກ່ອນນີ້ມັນຢູ່ແຕ່ສາມຫຼ່ຽມທອງຄຳເນາະ, ແຕ່ວ່າຫຼັງໆມານີ້ກໍຄືມີການກວາດລ້າງຄັ້ງໃຫຍ່ ກໍຈຶ່ງເຮັດໃຫ້ແກັງເຫຼົ່ານີ້ມັນແຕກກະຈາຍອອກໄປສູ່ຫົວເມືອງຕ່າງໆ. ຄົນທີ່ຢູ່ຕາມຕ່າງແຂວງທີ່ເຄີຍມາເຮັດ ກໍກັບໄປເຮັດເປັນຂອງຕົນເອງເນາະ. ອັນນີ້ກໍເຮັດໃຫ້ມັນກະຈາຍຕາມຫົວເມືອງໃຫຍ່ໆນີ້ໄວເນາະ. ຫຼັກໆມັນກໍແມ່ນຄົນທີ່ເຄີຍເຮັດວຽກໃນສາມຫຼ່ຽມທອງຄຳ ກໍຄືຄຳວ່າແຫຼະ ພະນັກງານຕອບແຊັດມາກ່ອນ ກໍອາດຈະໄປຮ່ວມກັບຄົນຈີນທີ່ເປັນຫົວໜ້າສາຍງານເນາະ ອອກມາເຮັດ ເພາະວ່າເຂົາຮູ້ເທັກນິກວິທີການເລື່ອງຂອງການໃຊ້ເຊີເວີ ຮູ້ເລື່ອງຂອງການເຊື່ອມເນັດຫຍັງຕ່າງໆ ເຂົາກໍມາເຮັດເປັນຂອງຕົນເອງເນາະ. ຫຼັງກວາດລ້າງຄັ້ງໃຫຍ່ໃນປີທີ່ຜ່ານມາເນາະ ສົ່ງຄົນຈີນກັບປະເທດ ສົ່ງຄົນຫວຽດກັບປະເທດ ສົ່ງຄົນກັບມາລອງມາເລແບບນີ້ ກໍເຮັດໃຫ້ຄົນລາວເຮົາຢູ່ຫັ້ນຈຳນວນບໍ່ໜ້ອຍແຕກມາ ເພາະວ່າຄົນລາວເຮົາບໍ່ໄດ້ຖືກຈັບເດ້. ມີແຕ່ຄົນຕ່າງປະເທດຖືກຈັບ, ຖືກຈັບກໍບໍ່ໄດ້ແມ່ນວ່າມາເປັນແກັງຄໍເຊັນເຕີ, ຖືກຈັບຍ້ອນວ່າເຂົ້າເມືອງຜິດກົດໝາຍ, ບໍ່ໄດ້ຮັບອະນຸຍາດໃນການເຮັດວຽກກໍມີ ແບບນັ້ນຫຼາຍກວ່າເນາະ. ບັດນີ້ເຂົາອອກມາຕັ້ງຢູ່ຂ້າງນອກເປັນຂອງຕົວເອງສະບາຍເລີຍເນາະ. ຕອນນີ້ໜ້າຟີດຂອງລາວນີ້ເຕັມໄປດ້ວຍມິດສາຊີບທີ່ຫຼາກຫຼາຍຮູບແບບ ແຍກບໍ່ອອກເລີຍຕອນນີ້. ມູນນິທິຕົວໃດເປັນຂອງແທ້ ມູນນິທິເປັນຂອງປອມ, ຕົວນີ້ກູ້ໄພ ຕົວໃດຂອງແທ້ຂອງປອມບໍ່ຮູ້ ເພາະວ່າຂອງແທ້ກໍເປີດຮັບບໍລິຈາກ ຂອງປອມກໍເປີດຮັບບໍລິຈາກ ແລ້ວກໍບໍ່ຮູ້ເລີຍວ່າຕົວໃດຂອງແທ້ຂອງປອມ. ບາງທີຂອງປອມນີ້ຜູ້ຕິດຕາມຫຼາຍກວ່າຂອງແທ້ ບາດນີ້ເກີດຄວາມສັບສົນໄປໝົດເນາະ. ໃນໜ້າຟີດຂອງເຟສບຸກ ຫຼືວ່າໂຊຊຽວອື່ນໆຂອງລາວໃນປັດຈຸບັນນີ້ ເຕັມໄປດ້ວຍມິດສາຊີບຫຼາກຫຼາຍຮູບແບບ ເຊິ່ງວ່າເຈົ້າໜ້າທີ່ຕຳຫຼວດນີ້ຈັບກຸມເກືອບທຸກວັນ ສຳລັບມິດສາຊີບກັບໂຈນເນາະ. ຮູບແບບຫຼັກໆທີ່ວ່າເຮົາເຫັນໃນປັດຈຸບັນກໍຄື ໜຶ່ງ ຜູ້ປະສົບໄພທີ່ມີຖານະທຸກຍາກອະນາຖາ ບາງທີຕາຍບໍ່ມີໂລງສົບໃສ່ ແບບນີ້ກໍຈະເຮັດໃຫ້ຜູ້ຄົນອີ່ຕົນສົງສານ ແລ້ວກໍເປີດຮັບບໍລິຈາກເນາະ ແຕ່ວ່າບໍ່ມີການຢັ້ງຢືນຈາກອົງການຈັດຕັ້ງ ຫຼືວ່າອຳນາດການປົກຄອງບ້ານແບບນີ້ເນາະ ກໍເຮັດໃຫ້ເງິນນີ້ມັນເຂົ້າບັນຊີສ່ວນໂຕຂອງມິດສາຊີບເນາະ. ແຕ່ທີ່ຈິງນຳບໍ່ຍາກເລີຍ ແຕ່ວ່າກໍຍັງເຄື່ອນໄຫວຢູ່ໃນປັດຈຸບັນເນາະ. ແລະຕໍ່ມາທີ່ເຫັນຫຼາຍກໍຄືກູ້ໄພຊ່ວຍເຫຼືອສັງຄົມເນາະ ອັນນີ້ກໍຫຼາຍ ຄືເຮົາວ່າແລ້ວ ແຍກບໍ່ໄດ້ເລີຍວ່າຕົວໃດມິດສາຊີບ ຕົວໃດອັນຂອງແທ້ເນາະ ເພາະວ່າມັນກັອບຮູບອັນດຽວກັນມາ. ເຜີໆນະ ຂອງແທ້ນະ ມີຍອດຕິດຕາມ ຍອດກົດໄລໜ້ອຍກວ່າມິດສາຊີບເນາະ. ສະນັ້ນຈຶ່ງເຮັດໃຫ້ຜູ້ຄົນສັບສົນໃນສັງຄົມ. ຕໍ່ໄປຫຼາຍຄົນອາດຈະບໍ່ຢາກຊ່ວຍແຫຼະ ບໍ່ຢາກຊ່ວຍສັງຄົມ ຍ້ອນວ່າເຮົາແກ້ບັນຫາຕົວນີ້ບໍ່ໄດ້ເນາະ. ແກ້ບັນຫາຕົວນີ້ບໍ່ໄດ້ ກໍຈຶ່ງເຮັດໃຫ້ຄົນສັບສົນ ແລະບໍ່ກ້າທີ່ຈະບໍລິຈາກ ບໍ່ກ້າທີ່ຈະຊ່ວຍເຫຼືອກັນໃນສັງຄົມ ເພາະຄົນທີ່ມັນລຳບາກແທ້ເນາະ ບໍ່ໄດ້ຮັບການຊ່ວຍເຫຼືອ. ຍ້ອນຫຍັງ? ຍ້ອນວ່າຄົນສັບສົນກັບມິດສາຊີບນີ້ເນາະ. ຕໍ່ມາກໍຈະເປັນມູນນິທິຊ່ວຍເຫຼືອຄົນທຸກຍາກ ອັນນີ້ມີຫຼາຍເນາະ ອັນນີ້ຫຼາຍເລີຍ. ສ່ວນຫຼາຍຈະເອົາຮູບເກົ່າໆ ແລ້ວມາວົນໄປວົນມາ ໂພສຢູ່ຫັ້ນແຫຼະ ອັນເກົ່າຫັ້ນແຫຼະ. ຜູ້ຄົນໃໝ່ໆມາເຫັນກໍບໍ່ຮູ້ ກໍບໍລິຈາກຜູ້ລະແສນສອງແສນຈັ່ງຊີ້ ກໍຫຼາຍຄົນມັນກໍໄດ້ຫຼາຍລ້ານແຕ່ລະວັນເນາະ. ອັນນີ້ກໍຊິເປັນຮູບແບບທີ່ວ່າແກັງຄໍເຊັນເຕີໃຊ້ຫຼາຍ ຮູບແບບຜູ້ປະສົບໄພທີ່ທຸກຍາກອະນາຖາ ສົບໄຮ້ຍາດແບບນີ້. ຕໍ່ມາກໍກູ້ໄພຊ່ວຍເຫຼືອສັງຄົມ ຕໍ່ມາກໍມູນນິທິຊ່ວຍເຫຼືອສັງຄົມແບບນີ້ເນາະ. ຄົນທີ່ວ່າຕົກເປັນເຫຍື່ອສ່ວນໃຫຍ່ກໍສາຍບຸນທັງນັ້ນແຫຼະ ເຫັນປຸບນີ້ຢາກຊ່ວຍປັບກໍໂອນປັບ ແບບນີ້ກໍຕົກເປັນເຫຍື່ອປຸບເນາະ. ມັນກໍເລີຍວ່າເຮັດໃຫ້ພວກມິດສາຊີບນີ້ມັນຍາມໃຈເນາະ ມັນຫາເງິນງ່າຍ ບໍ່ໄດ້ເຮັດຫຍັງເນາະ ໜ້າມັນກໍບໍ່ໄດ້ເຫັນ. ບັດນີ້ມີແຕ່ຮູບເກົ່າໆ ໄປຊອກຮູບທີ່ມັນໜ້າອີ່ຕົນສົງສານມາໃຫ້ຄົນອື່ນເຫັນ ແລ້ວກໍອີ່ຕົນ ແລ້ວກໍໂອນເງິນໃຫ້ມັນເນາະ. ອັນນີ້ກໍເຮັດໃຫ້ເປັນການສົ່ງເສີມມິດສາຊີບໃນການເຄື່ອນໄຫວສໍ້ໂກງໃນສັງຄົມ. ການແກ້ບັນຫາແກັງຄໍເຊັນເຕີນີ້ ທີ່ຈິງມັນກໍບໍ່ໄດ້ແມ່ນເລື່ອງຍາກຈົນເກີນໄປ ຖ້າວ່າຈະແກ້ຈິງໆຈັງໆ ມັນກໍແກ້ໄດ້ ຄືໃນຊ່ວງທີ່ຜ່ານມາໃນຫຼາຍປະເທດກໍແກ້ໄດ້ເຊັ່ນກັນເນາະ. ຖ້າວ່າຈິງຈັງຈິງໃຈທີ່ຈະແກ້ ມັນແກ້ໄດ້ຢູ່ແລ້ວ ແຕ່ວ່າມັນອາດຈະໃຊ້ເວລາໜ້ອຍໜຶ່ງເນາະ. ຄືຊ່ວງກວາດລ້າງທີ່ສາມຫຼ່ຽມທອງຄຳ ມັນກໍຊ່ວຍຫຼຸດຜ່ອນໄປໄດ້ຫຼາຍເນາະ. ອັນນີ້ກໍຄືຊ່ວງຈິງຈັງໃນການແກ້ໄຂບັນຫາ ກໍເຮັດໃຫ້ການກວາດລ້າງແກັງຄໍເຊັນເຕີໃນຄັ້ງນັ້ນກໍຖືວ່າຫຼຸດຜ່ອນໄປຫຼາຍ. ມັນມີຕຶກຫຼາຍຕຶກໃນສາມຫຼ່ຽມທອງຄຳນີ້ມັນຮ້າງໄປ ກໍຍ້ອນຫຍັງ? ຍ້ອນວ່າແກັງຄໍເຊັນເຕີມັນກັບປະເທດຫຼາຍເນາະ ກໍເລີຍວ່າບໍ່ໄດ້ເຮັດ. ເພາະວ່າອັນທີ່ໄປກວາດລ້າງ ຕົວຢ່າງຄືຄົນຈີນ ມັນມີແຕ່ຫົວໜ້າສາຍງານໝົດ ອັນທີ່ເຫຼືອມັນແມ່ນແຕ່ລູກນ້ອງຄົນລາວ ຄົນມາເລ ຄົນກຳປູເຈຍ ຄົນອັນນັ້ນເຂົາໄປເຮັດ ຄົນມຽນມາແບບນີ້ນະ ເຮັດຫຍັງບໍ່ໄດ້ ເພາະຈັບຫົວໜ້າມັນໄປ ຕຶກມັນກໍຮ້າງ ຄົນກໍຫຼັ່ງອອກຈາກສາມຫຼ່ຽມທອງຄຳ ແຕກອອກມາຮຶບໆປານໂຕເຜິ້ງໃນຊ່ວງນັ້ນເນາະ ທີ່ວ່າເຈົ້າໜ້າທີ່ຕຳຫຼວດເຂົ້າໄປກວາດລ້າງ. ອັນນີ້ຄັນກວາດລ້າງຈິງຈັງມັນກໍໄປໝົດ. ຊ່ວງຫຼັງໆມາເຫັນບໍ່ ສາມຫຼ່ຽມທອງຄຳຄ່ອນຂ້າງທີ່ຈະງຽບເຫງົາເນາະ. ຜູ້ໃດທີ່ວ່າໄປເຮັດວຽກສາມຫຼ່ຽມທອງຄຳບໍ່ໄຫວ ອອກມາເຮັດວຽກຢູ່ນອກ ຍ້ອນຫຍັງ? ມັນບໍ່ຕ່າງກັນ ຢູ່ໃນສ່ຽງ ຢູ່ນອກບໍ່ສ່ຽງ ແຕ່ວ່າລາຍໄດ້ເທົ່າກັນ ກໍອອກມາຢູ່ນອກດີກວ່າເນາະ. ຕົວຢ່າງໃນເພື່ອນບ້ານຂອງເຮົາໃນຊ່ວງທີ່ຜ່ານມາ ເອົາວ່າງ່າຍໆ ກໍຄືຢູ່ໃນປະເທດໄທໃນຊ່ວງທີ່ຜ່ານມາເນາະ ກໍພະຍາຍາມແກ້ກັນມາຫຼາຍປີກໍບໍ່ໄດ້ ແຕ່ພໍນາຍໃຫຍ່ຈາກຈີນມາທີ່ປະເທດໄທ ເທກແອັກຊັນ ໃຊ້ເວລາບໍ່ເຖິງອາທິດດຽວ ບໍ່ເຖິງອາທິດດຽວ ຕັດເນັດຕັດໄຟ ແປັບດຽວ ແກັງຄໍເຊັນເຕີມີບັນຫາປຸບເລີຍ ເພາະວ່າເຮົາກໍບໍ່ສົ່ງໄຟໄປໃຫ້ເດ້. ອັນນັ້ນກໍເປັນການແກ້ໄຂທີ່ຈິງຈັງຈິງໃຈເນາະ ມັນກໍແກ້ໄດ້ ຄັນຢາກແກ້ມັນແກ້ໄດ້. ແຕ່ວ່າສ່ວນໃຫຍ່ນີ້ມັນມີຄົນໃນປະເທດແຫຼະ ສ່ວນໃຫຍ່ທີ່ວ່າ ຊ່ວຍສົ່ງເສີມຊັບພອດຢູ່ເບື້ອງຫຼັງເນາະ. ຄັນວ່າແກ້ງຄອລເຊັນເຕີເຂົ້າມາເຮັດເອງ ຄັນວ່າຊິມີແຕ່ແກ້ງຄອລເຊັນເຕີຊາວຕ່າງຊາດເຂົ້າມາເຄື່ອນໄຫວສໍ້ໂກງເທົ່ານັ້ນນີ້ ຍາກ ເຂົາກໍເຮັດບໍ່ໄດ້ຄືກັນ ເພາະວ່າເຂົາກໍຕ້ອງມີທີ່ເພິ່ງພາຍໃນ ມັນຕ້ອງອາໄສພາຍໃນເນາະ. ຄືແຕ່ມັນ ຂະໜາດເຂົາເຮັດຢູ່ມຽນມາ ຍັງສົ່ງເນັດ ຍັງສົ່ງໄຟຟ້າໄປໃຫ້ເຂົາເນາະ. ອັນນີ້ກະມັນກໍມີແຕ່ຄົນໃນນີ້ແຫຼະທີ່ສະໜັບສະໜູນຊັບພອດຢູ່ເບື້ອງຫຼັງໃຫ້ເຂົາເຈົ້າເນາະ. ຄັນວ່າຂາດການສະໜັບສະໜູນພາຍໃນນີ້ ເຂົາເຮັດບໍ່ໄດ້ ເພາະວ່າເຂົາກໍຕ້ອງໃຊ້ເນັດເນາະ ຕ້ອງໃຊ້ໄຟຟ້າ. ເລື່ອງເນັດນີ້ເຂົາອາດຈະມີດາວທຽມທີ່ມາໃຊ້ເອງ ແຕ່ວ່າເລື່ອງໄຟຟ້ານີ້ມັນຕ້ອງໃຊ້ພາຍໃນເນາະ ຕ້ອງໃຊ້ພາຍໃນ. ຄັນວ່າຊິເອົາຈັກປັ່ນໄຟນີ້ກະໄດ້ຄືກັນ ແຕ່ວ່າມັນກໍບໍ່ງ່າຍປານໃດເນາະ ຕ້ອງມີໄຟຟ້າພາຍໃນ. ສ່ວນໃຫຍ່ກໍຈະເປັນລັກສະນະແບບນັ້ນເນາະ ມັນມີຄົນພາຍໃນຢູ່ແລ້ວໃນການສົ່ງເສີມເນາະ ຊັບພອດຢູ່ເບື້ອງຫຼັງຂອງເຂົາເຈົ້າເນາະ ໂດຍສະເພາະເລື່ອງເນັດນີ້ແຫຼະ. ຈັ່ງໃດກໍຕາມ ຂໍໃຫ້ທຸກຄົນຈົ່ງມີສະຕິໃນການໃຊ້ຊີວິດ ໂດຍສະເພາະການໃຊ້ສື່ສັງຄົມອອນລາຍ ຕ້ອງມີສະຕິຕະຫຼອດເວລາ ແລະ ກະເຕືອນກັນອີກເນາະ ເລື່ອງຂອງແຟນເພຈທີ່ວ່າກຳລັງມີການປອມແປງໃນປັດຈຸບັນເນາະ. ທ່ານໃດທີ່ວ່າເຫັນແລ້ວເນາະ ໃຫ້ກົດຣີພອດ ຫຼືວ່າກົດບລັອກໄປເລີຍກໍດີເນາະ ມັນຈະໄດ້ບໍ່ໂຊຂຶ້ນມາອີກ ແລ້ວກໍຈະເຮັດໃຫ້ຄົນໃນສັງຄົມເຮົາມັນບໍ່ເຫັນເນາະ. ຊ່ວຍໆກັນ ຕ້ອງຊ່ວຍກັນເຂົ້າໄປຣີພອດໃຫ້ມີການປິດເພຈໂຕນີ້ໄປເນາະ. ແລ້ວກະໄພສັງຄົມນີ້ມັນມາທຸກຮູບແບບທຸກວັນນີ້ເນາະ ບໍ່ວ່າຈະເປັນໂຈນ ບໍ່ວ່າຈະເປັນມິດສາຊີບ ຍາດຕິພີ່ນ້ອງມາຂໍຢືມເງິນຢືມຄຳ ມັນສາລະພັດເນາະ. ສະນັ້ນທຸກຄົນຕ້ອງຈົ່ງມີສະຕິຮັກຊີວິດ ແລະກະຮັກຊັບສິນຂອງຕົນເອງ ແລະກະປົກປ້ອງຊັບສິນຂອງຕົນເອງໄວ້ໃຫ້ດີເນາະ ດ້ວຍຄວາມເປັນຫ່ວງເປັນໃຍຈາກລາຍການຂອງພວກເຮົາ. ແລະທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍຊອຍຈຸ ເລືອດແປ້ງ ຫຼືວ່າການກິນແອລກໍຮໍເປັນປະຈຳ ທັງເຫຼົ້າທັງເບຍເນາະ ເຮົາຮູ້ນຳກັນຢູ່ແລ້ວ ລິດແອລກໍຮໍນີ້ມັນທຳລາຍເຊວຕັບໂດຍກົງ ແລະກະການກິນອາຫານດິບກໍຄືການນຳພະຍາດເຂົ້າສູ່ຮ່າງກາຍ ໂດຍສະເພາະພະຍາດໃບໄມ້ໃນຕັບເນາະ ໂຕນີ້ທຳລາຍຕັບໂດຍກົງ. ຫຼາຍຄົນກະເສຍຊີວິດຈາກພະຍາດຕັບເນາະ ເສຍດາຍ. ສະນັ້ນຢາກໃຫ້ທຸກຄົນປົກປ້ອງຕັບຂອງທ່ານໄວ້ກ່ອນດ້ວຍຜະລິດຕະພັນ ດີພລັສ ຂອງເຮົາ ແລະທີ່ສຳຄັນກວ່ານັ້ນຄື ດີພລັສ ຊ່ວຍແກ້ອາການເມົາຄ້າງໄດ້ດີ. ແລະສຳລັບທ່ານທີ່ວ່າເປັນຄົນລາວເນາະ ຂໍຝາກ ໃນປັດຈຸບັນເງິນກີບຍັງອ່ອນຄ່າ ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.